ຈາກທີ່ຢູທູບສົ່ງຈົດໝາຍມາໃຫ້ຊາວຄຣີເອເຕີທັງຫຼາຍເນາະ ປະມານວ່າປັດຈຸບັນນີ້ທາງຢູທູບຈະມີການປ່ຽນແປງໃນການນັບຍອດວິວຈາກຊັອດວິດີໂອໃນຢູທູບນັ້ນເອງເນາະ. ເຊິ່ງໃນໄລຍະຜ່ານມາເນາະ ກ່ອນທີ່ເຂົາເຈົ້າ ຫຼື ເຮົານີ້ຈະໄດ້ໜຶ່ງວິວຈາກຊັອດ ກໍຕໍ່ເມື່ອຄົນຫັ້ນເບິ່ງຄລິບຊັອດຂອງເຮົາຫັ້ນອາດຈະ 3 ວິນາທີຂຶ້ນໄປ ເຮົາຈຶ່ງຈະໄດ້ໜຶ່ງຍອດວິວນັ້ນເອງເນາະ. ແຕ່ວ່າໃນປັດຈຸບັນນີ້ ຄືຖ້າເມື່ອໃດທີ່ວ່າມີຄົນຜ່ານ ຫຼື ຄລິກຊັອດຂອງເຮົາ ມັນກໍຈະໄລ່ເປັນໜຶ່ງວິວທັນທີເນາະ ເພາະວ່າມັນຈະນັບຈາກການມີສ່ວນຮ່ວມເລີຍເນາະ ປະມານນີ້ ເຊິ່ງຕ່າງຈາກເມື່ອກ່ອນ. ສ່ວນໂຕອື່ນກໍໜ້າຈະຍັງປົກກະຕິເດີບັນດາທ່ານ ບໍ່ມີຫຍັງປ່ຽນແປງຈາກທີ່ຂ້າພະເຈົ້າອ່ານເບິ່ງເນາະ ມີແຕ່ວ່າປ່ຽນການນັບວິວເນາະ ຈາກເມື່ອກ່ອນກໍຄືຕ້ອງໄດ້ເບິ່ງຕາມກຳນົດເວລາ ເຮົາຈຶ່ງຈະໄດ້ໜຶ່ງວິວ. ແຕ່ວ່າປັດຈຸບັນນີ້ຖ້າມີຄົນຄລິກຊັອດ ຊັອດກໍຄືຈະເປັນວິດີໂອລວງຕັ້ງເນາະ ຢູ່ໃນຢູທູບ ຖ້າມີຄົນຄລິກປຶບ ມັນຈະນັບລະໜຶ່ງວິວນັ້ນເອງເນາະ. ນອກຈາກນັ້ນແລ້ວເນາະ ກົດເກນໃນການເປີດສ້າງລາຍໄດ້ໃນປັດຈຸບັນກໍຄືຍັງຄືເກົ່າ 1000 ຜູ້ຕິດຕາມ 4000 ຊົ່ວໂມງ ຫຼື 10 ລ້ານວິວຈາກຊັອດ